ສະບາຍດີເນາະ, ເຮົາຈະມາສືບຕໍ່ບົດຮຽນຕໍ່. ຕໍ່ໄປນີ້ແມ່ນຂ້າພະເຈົ້າຈະສອນວິທີການຕັດຂອບເຂດບ້ານເນາະ ຫຼືວ່າຊອກຫາໄລຍະຫ່າງລະຫວ່າງບ້ານຕໍ່ບ້ານເນາະ ແລ້ວກະແຕ້ມເສັ້ນເຊື່ອມຕໍ່ລະຫວ່າງບ້ານ ໂດຍນຳໃຊ້ກ່ອງຕົວເກົ່ານີ້ເນາະ, ເສັ້ນເຊື່ອມຕໍ່ລະຫວ່າງບ້ານທີ່ເຮົາສ້າງເຊັບໄວ້ນີ້ເນາະ. ຈະມີຂັ້ນຕອນໃດໆ ໃຫ້ຕິດຕາມເບິ່ງເນາະ. ໃຫ້ເຮົາເຂົ້າໄປທີ່ ArcCatalog ເນາະ ArcCatalog ແລ້ວກະດຶງສອງເຊບໄຟລ໌ນີ້ອອກມາເນາະ ທີ່ເຮົາສ້າງ ດຶງອອກມາໃສ່ເນາະ. ໃຫ້ເຮົາແປງໄດ້ເນາະ ຕາມໃຈທີ່ເຮົາຕ້ອງການ. ຄືຕົວຢ່າງ ຂ້າພະເຈົ້າຈະແຕ້ມເສັ້ນເຊື່ອມຕໍ່ລະຫວ່າງບ້ານກ່ອນເນາະ, ໂດຍເຮົາກະໃຊ້ເຂົ້າໄປຕົວເກົ່າຫັ້ນເນາະ, ກະເຂົ້າໄປ Editor ຄືເກົ່າ ແລ້ວກໍ Start ແລ້ວຂ້າພະເຈົ້າຈະແຕ້ມເສັ້ນເຊື່ອມຕໍ່ລະຫວ່າງບ້ານກ່ອນ. ເສັ້ນເຊື່ອມຕໍ່ມັນເສັ້ນແນວໃດເນາະ? ເສັ້ນເຊື່ອມຕໍ່ມັນເສັ້ນທີ່ ຄືຕົວຢ່າງວ່າ ເອົາມາຈາກນີ້ ຈາກນີ້ແມ່ນບ້ານຫຍັງເນາະ ຢູ່ນີ້ເນາະ ແມ່ນບ້ານຫຍັງ? ແລ້ວກໍຕົວຢ່າງຕໍ່ນີ້ ຕົວນີ້ແມ່ນບ້ານຫຍັງເນາະ ແມ່ນບ້ານອີ່ຫຍັງເນາະ? ຄືຕົວຢ່າງເຮົາໄປຈັບ GPS ມາ ຫຼືວ່າຕາມຄຳເວົ້າອີ່ຫຍັງຕ່າງໆ ເຮົາກໍແຕ້ມຕາມຄຳເວົ້າຫັ້ນແຫຼະເນາະ. ຕົວຢ່າງເຮົາຈະແຕ້ມເສັ້ນເຊື່ອມຕໍ່ລະຫວ່າງບ້ານ ຕົວຢ່າງບ້ານນີ້ເລີ່ມຈາກນີ້ເນາະ ຕົວຢ່າງຕາມຄຳເວົ້າເນາະ ຂີດອອກເນາະ ເລີ່ມຈາກນີ້ປັບເນາະ ແລ້ວເຮົາກົດ F2 ຫຼືວ່າ Finish Sketch ເນາະ ແລ້ວກໍມາສຸດຢູ່ນີ້ເນາະ ຕົວຢ່າງ ກົດ Finish ເນາະ. ແລ້ວກໍບ້ານຕໍ່ໄປ ຄືຕົວຢ່າງບ້ານນີ້ມັນຕິດຢູ່ສີ່ບ້ານຊະເນາະ ກໍແຕ້ມ. ຖ້າແມ່ນເຮົາເຮັດບ້ານຕໍ່ກັນ ເຮົາກໍເອົາເສັ້ນຂອງບ້ານຕໍ່ກັນມາໃສ່ເລີຍເນາະ. ຕົວນີ້ແມ່ນແຕ້ມສະເກັດຕົວຢ່າງຊື່ໆເນາະ ເຮົາກໍແຕ້ມຕາມເສັ້ນບ້ານຕໍ່ໄປເລີຍ. ຄືຕົວຢ່າງມັນມີບ້ານຕໍ່ໄປຕິດຢູ່ນີ້ເນາະ ເຮົາກໍແຕ້ມຕາມເສັ້ນນີ້ມາເລີຍເນາະ ເຮົາກໍແຕ້ມຕາມເສັ້ນນີ້ມາເລີຍຄືເກົ່າເນາະ. ອັນນີ້ແມ່ນແຕ້ມຕົວຢ່າງເບິ່ງຊື່ໆເນາະ. Finish ກໍຕົວຢ່າງມັນຕິດຢູ່ສີ່ບ້ານເນາະ ໜຶ່ງ ສອງ ສາມ ສີ່ ເນາະ. ເມື່ອເວລາເຮົາແຕ້ມແລ້ວ ເຮົາກະ Stop ນັ້ນເອງເນາະ. ເສັ້ນຕົວນີ້ແມ່ນຄວາມໝາຍວ່າຢາກຮູ້ວ່າເສັ້ນແບ່ງບ້ານຕໍ່ໄປຊື່ໆເນາະ ມັນຈະບໍ່ສຳຄັນປານໃດເນາະ. ໂຕທີ່ສຳຄັນລະແມ່ນໄລຍະເຊື່ອມຕໍ່ລະຫວ່າງບ້ານນີ້ເນາະ ເພາະວ່າເຮົາຈະໄດ້ເອົາໄປເຂົ້າໃນເອກະສານຕ່າງໆເນາະ ໄລຍະເຊື່ອມຕໍ່ບ້ານນີ້ຫາບ້ານນີ້ມີເທົ່າໃດ ມີຈຸດພິກັດເທົ່າໃດເນາະ. ຂ້າພະເຈົ້າກໍລືມສ້າງອີກເຊບໄຟລ໌ໜຶ່ງເນາະ ຕົວນີ້ມັນໜ້າຈະມີຈຸດພິກັດອ້າງອີງລະຫວ່າງບ້ານສູ່ຕໍ່ບ້ານເນາະ ເຮົາຈະສ້າງໃໝ່ໄດ້ເນາະ ຫຼືວ່າເຮົາແຕ້ມຕົວນີ້ກ່ອນໄດ້ ແລ້ວເຮົາຈຶ່ງສ້າງຕາມຫຼັງໃຫ້ເນາະ. ຕົວຢ່າງ ຂ້າພະເຈົ້າຈະແຕ້ມໄລຍະເຊື່ອມຕໍ່ລະຫວ່າງບ້ານເນາະ ໂດຍຕັດເນາະ ວ່າເຮົາຊິວິທີການຕັດແນວໃດເນາະ. ກ່ອນອື່ນກໍໃຫ້ເຮົາຄລິກທີ່ Start ກ່ອນເນາະ. ເຮົາຈະເອົາເສັ້ນນີ້ ຕອນນີ້ມັນກຳລັງເປັນໂປລີກອນຢູ່ ເຮົາຈະກັອບເຂົ້າໄປໃນເສັ້ນໄລຍະເຊື່ອມຕໍ່ລະຫວ່າງ ເພື່ອເຮົາຈະໄປຕັດແຕ່ລະຂໍ້ນີ້ເນາະ ຕັດອອກແຕ່ລະຂໍ້ ມັນເຊື່ອມຕໍ່ກັນໝ່ອງນີ້ເນາະ ແລ້ວມັນຈະໄລ່ໄລຍະໄດ້ເນາະ. ເສັ້ນໂປລີກອນມັນຈະບໍ່ມີໄລຍະເນາະ ມັນຈະມີແຕ່ລວງຮອບເນາະ ຢູ່ຖານຂໍ້ມູນ Attribute ມັນນີ້ ນີ້ເນາະ ມັນຈະມີແຕ່ຮອບເນາະ. ວິທີການຕັດ ເຮົາກໍຕ້ອງກັອບຈາກຕົວນີ້ໄປໃສ່ໃຫ້ມັນເປັນເສັ້ນລາຍກ່ອນເນາະ ໃຫ້ເຮົາ Select ເອົາ ເຮົາຕ້ອງ Start ກ່ອນເນາະ Start ແລ້ວເຮົາເລືອກເສັ້ນ ໄລຍະເຊື່ອມຕໍ່ລະຫວ່າງບ້ານເນາະ. ແລ້ວໃຫ້ເຮົາ select ເອົາເຂດບ້ານ ແລ້ວກໍຄລິກຄຳສັ່ງຄຳວ່າ copy ເນາະ ແລ້ວກໍກົດຢູ່ເທິງຄຳວ່າ paste ເນາະ ຫຼືວ່າ Ctrl V ກໍໄດ້. ມັນຈະຖາມວ່າເຮົາຊິເອົາເຂົ້າເສັ້ນໃດເນາະ, ເຮົາກໍເອົາເສັ້ນເຊື່ອມຕໍ່ໄລຍະລະຫວ່າງບ້ານ ແລ້ວກໍໂອເຄເລີຍເນາະ. ເນາະ ມັນຈະມາແລ້ວ ເຮົາປິດຕົວນີ້ອອກເນາະ, ມັນຈະມາຢູ່ເສັ້ນເຊື່ອມຕໍ່ໄລຍະລະຫວ່າງບ້ານແລ້ວເນາະ. ນີ້ເນາະ. ບັດນີ້ວິທີການຕັດເນາະ, ເຮົາຕ້ອງ select ໃສ່ມັນກ່ອນເນາະ ປຶບເນາະ. ຄືຕົວຢ່າງຈຸດຕັດຂອງເຮົາແມ່ນເລີ່ມຈາກຈຸດນີ້ເນາະ, ເຮົາຈະ select ເອົາມັນກ່ອນເນາະ ປຶບ ເຂົ້າມາທີ່ໄອຄອນຕົວນີ້ເນາະ Split Tool ນີ້ເນາະ, ຕິກໃສ່ເນາະ, ມັນຈະເລີ່ມຕັດທີ່ຈຸດນີ້ ປຶບ ແນ່ເນາະ, ຊ່ວງນີ້ມັນຈະເປັນຢູ່ສອງທ່ອນ ນີ້ ມັນຈະຂາດເນາະ. ແລ້ວກໍຕົວນີ້ແມ່ນຢູ່ນີ້ເນາະ, ເຮົາກໍ select ເອົາ ແລ້ວກໍເຂົ້າມາຕົວເກົ່າເນາະ, ມັນຈະ snap ເອງ ປຶບ. ຊ່ວງນີ້ມັນຈະມີຢູ່ສອງເສັ້ນຢູ່ເນາະ, ໃຫ້ເຮົາຂີດເອົາເບິດສອງເສັ້ນ, ຂີດກວມເບິດສອງເສັ້ນ ແລ້ວເຮົາໃຊ້ຄຳສັ່ງຢູ່ Editor ຄຳວ່າ Merge, Merge ຄວາມໝາຍວ່າລວມເຂົ້າກັນເນາະ, Buffer ແມ່ນແຍກມັນອອກ, ແມ່ນບັບມັນອອກເນາະ. Merge ມັນຈະຖາມວ່າຊິເຊື່ອມເອົາເສັ້ນໃດ, ເສັ້ນໃດກໍໄດ້ເນາະ. ປຶບ ນີ້ຈະໄດ້ໄລຍະຂອງຂ້າງບ້ານໜຶ່ງແລ້ວເນາະ. ແລ້ວບ້ານຕໍ່ໄປເຮົາກໍເຮັດແບບດຽວກັນຫັ້ນເນາະ, select ເອົາກ່ອນເນາະ, ມັນມາຕັດກັນຢູ່ນີ້, ເຮົາກໍໃຊ້ຄຳສັ່ງຕົວເກົ່າ Split Tool ນີ້ເນາະ, ມັນຈະ snap ເອງເນາະ, ຕັດ ປຶບ ນີ້ເນາະ, ຈະໄດ້ລະ ໄລຍະຂ້າງຂອງບ້ານນີ້ ໄລຍະຂ້າງຂອງບ້ານນີ້ເນາະ. ມາທີ່ບ້ານຕໍ່ໄປ ຍັງເຫຼືອໄລຍະຂ້າງຂອງບ້ານນີ້. ປຶບ ເນາະ ນີ້ເນາະ ຈະໄດ້ແລ້ວເນາະ ໄດ້ສີ່ຂ້າງແລ້ວ ນີ້ ໄດ້ສີ່ເສັ້ນ ຢູ່ໃນກ່ອງເສັ້ນເຊື່ອມຕໍ່ລະຫວ່າງບ້ານເນາະ. ເຮົາຈະຄລິກຂວາເບິ່ງກໍໄດ້ເນາະ, ຄລິກຂວາ Open Attribute Table ນີ້ເນາະ, ມັນຈະມີປະກອບດ້ວຍສີ່ເສັ້ນເນາະ. ຄືຕົວຢ່າງ ວິທີການໃສ່ຊື່ ເຮົາກໍໃສ່ເລີຍເນາະ, ຄືຕົວຢ່າງວ່າເບື້ອງເທິງນີ້ຕິດກັບບ້ານຫຍັງ ເຮົາກໍ select ເບິ່ງແລ້ວມັນກໍຊິບອກຫ້ອງເນາະເດ້. ເຮົາກໍພິມຊື່ພາສາລາວ ຊື່ຫຍັງເຂົ້າໄປເລີຍ ຕາມໃຈເຮົາເນາະ, ຕິດກັບບ້ານຫຍັງ ມີບອກວິທີຊື່ໆເນາະ. ແລ້ວກະໄລຍະແຕ່ລະເສັ້ນມີເທົ່າໃດເນາະ, ນີ້ເນາະ ແມ່ນໄລຍະຫ່າງແຕ່ລະເສັ້ນ, ນີ້ແມ່ນໄລຍະເປັນແມັດເນາະ. ລວມຮອບທັງໝົດ ຈະບອກແຕ່ລະເສັ້ນ ແຕ່ລະເສັ້ນແລ້ວເນາະ. ຄືຕົວຢ່າງ ວິທີການໄລ່ໄລຍະເນາະ ໃຫ້ເຮົາໃສ່ຫ້ອງໄລຍະນີ້ ຄລິກໃສ່ຫົວມັນ ຄລິກຂວາ Calculate Geometry ເນາະ, ເຮົາຈະມາເລືອກເອົາ Length ນີ້ເນາະ, ເລືອກເອົາຕົວນີ້ເນາະ, ຄວາມໝາຍວ່າໄລ່ໄລຍະແຕ່ລະເສັ້ນຫັ້ນ ສີ່ເສັ້ນ. ເຮົາມັກຫົວໜ່ວຍແນວໃດ ໃຫ້ມັນໄລ່ເປັນຫຍັງໃຫ້ ໃຫ້ມັນໄລ່ເປັນກິໂລແມັດບໍ? ຕົວຢ່າງເຮົາມັກເປັນກິໂລແມັດ ເຮົາກໍເລືອກປ່ຽນເປັນກິໂລແມັດ ແລ້ວເຮົາກໍໂອເຄ. ນີ້ເນາະ ມັນຈະເປັນກິໂລແມັດມາໃຫ້ ແຕ່ລະເສັ້ນແຕ່ລະຂ້າງ ເປັນກິໂລແມັດມາໃຫ້ເລີຍເນາະ. ກະໂຕນີ້ແຫຼະ ເຮົາຊິເອົາໄປໃສ່ເອກະສານເນາະ ວ່າບ້ານຕິດເທົ່າໃດ ຕິດເທົ່າໃດເນາະ. ແລ້ວກະຍັງເຫຼືອອີກໂຕໜຶ່ງເນາະ ເຮົາຍັງລືມອີກໂຕໜຶ່ງ ຄື point ເນາະ ເຂົາຊິວ່າ point ຄຳເວົ້າ ເຂົາຊິເວົ້າເນາະ. ຕົວຢ່າງເລີ່ມຈາກຈຸດນີ້ມາຫາຕົວນີ້ ຈຸດນີ້ມີພິກັດເທົ່ານີ້ ເທົ່ານີ້ເນາະ. ຍັງເຫຼືອ point ຄຳເວົ້າ ເຮົາກໍເຂົ້າໄປ ຄລິກເຂົ້າໄປທີ່ Catalog ສ້າງ new shapefile ໃໝ່ກໍໄດ້ເນາະ. New feature card ເຮົາໃສ່ຊື່ເປັນພາສາລາວໄດ້ເນາະ ຄືຕົວຢ່າງ ຈຸດຄຳເວົ້າ ຫຼື ແລ້ວແຕ່ເຮົາຊິເຂົ້າໃຈເນາະ ຈຸດອ້າງອີງເນາະ ຫຼືວ່າຈຸດອ້າງອີງ. ຕົວນີ້ເຮົາຈະເອົາໄປເຂົ້າເອກະສານຄືກັນເນາະ ຈຸດອ້າງອີງເນາະ ວ່າມີພິກັດ ຕິດບ້ານນີ້ມີພິກັດແຕ່ໃສແດ່ເນາະ. ຄລິກ next 047 ໄປ ຕົວນີ້ເຮົາຈະພິມເອົາຄ່າພິກັດໃສ່ ເຮົາຈະພິມໃສ່ວ່າ n ເນາະ ມັນຕ້ອງມີຄ່າ n ກັບຄ່າ e ເນາະ ຈຸດເນາະ. ຂ້າພະເຈົ້າລືມປ່ຽນເນາະ ກັບຫຼັງເຮົາເນາະ ລືມປ່ຽນມາເປັນຕົວນີ້ເປັນຈຸດເນາະ ເພາະວ່າຈຸດອ້າງອີງມັນຕ້ອງເປັນ point ເນາະ. ຄລິກ next ໄປ 047 next ໄປ ກໍ next ເນາະ. ເຮົາຈະພິມມີແຕ່ຂອງ n ກັບຂອງ e ເທົ່ານັ້ນເນາະ ຄວາມໝາຍມີແຕ່ເອົາພິກັດ n ພິກັດ e ເທົ່ານັ້ນ ຈຸດອ້າງອີງເອີ້ນເນາະ ຈຸດແຕ່ລະຂໍ້ ແຕ່ລະຂໍ້ນີ້ເນາະ ຈຸດແຕ່ລະຂໍ້ຕົວນີ້ເນາະ ວ່າຈຸດອ້າງອີງແມ່ນນີ້ເນາະ ຢູ່ນີ້ເນາະ ຈຸດ 1 ຈຸດ 2 3 ມີຄ່າພິກັດເທົ່າໃດເນາະ. Finish ເນາະ. ວິທີການແຕ້ມກໍແບບເດີມເນາະ ຄືຕົວຢ່າງ ຂ້ອຍກໍຈະລອງແຕ້ມໃຫ້ເບິ່ງກ່ອນເນາະ ອັນໜຶ່ງ stop ກ່ອນກໍໄດ້ເນາະ save ເຮົາແຕ້ມມາ editor start ຄືເກົ່າ ຈຸດອ້າງອີງ ຕົວຢ່າງ ເລີ່ມຈາກຈຸດນີ້ ຫາຈຸດນີ້ເນາະ ກໍແຕ້ມຕາມລັອກມາເລີຍເນາະ ຫາຈຸດນີ້ ມີພິກັດເທົ່ານີ້ ຫາເທົ່ານີ້ ຈຸດນີ້ ຫາຈຸດນີ້ ມັນຈັບ snap ເອງຫັ້ນເນາະ ນີ້ ມາສຸດຢູ່ຈຸດນີ້ເນາະ ຕົວນີ້ມັນຕິດກັບບ້ານຫຍັງ ຫຼືວ່າມັນຊື່ບ້ານຫຍັງກໍແລ້ວແຕ່ ນີ້ມັນຈຸດອ້າງອີງ ດຽວເຮົາຈະໄປໃສ່ເອກະສານໃນແຜນຈັດສັນຫັ້ນເນາະ. ເມື່ອເວລາເຮົາແຕ້ມແລ້ວ ເຮົາກໍ stop ເນາະ ຈະຖາມວ່າ save ບໍ່ ກໍ save ເນາະ. ບັດນີ້ວິທີໄລ່ເອົາພິກັດເນາະ ເຮົາກໍເຮັດເໝືອນກັນເນາະ ໃຫ້ຄລິກຂວາໃສ່ Open Attribute ຄືເກົ່າ Table ເນາະ ຄືຕົວຢ່າງເຮົາຢາກໄດ້ຄ່າ n ເນາະ ແຕ່ລະຈຸດເນາະ ຄ່າ n ຄ່າ e ແຕ່ລະຈຸດ ຄລິກຂວາ ຄລິກຂວາໃສ່ຫົວມັນນີ້ເນາະ ຕິກໃສ່ຫົວມັນກ່ອນບາດໜຶ່ງເນາະ ແລ້ວກໍຄລິກຂວາ Calculate Geometry ເນາະ ໃຫ້ກົດ Yes ໄປນີ້ເນາະ. ຄ່າ x ເນາະ ຄ່າ x ແມ່ນຄ່າ e ຄ່າ y ແມ່ນຄ່າ n ເນາະ ສຳລັບໂປຣແກຣມເນາະ ArcGIS ຖ້າແມ່ນຢາກໄດ້ຄ່າ n ເຮົາກໍປ່ຽນມາເປັນ y coordinate point ເນາະ ເອົາໜ່ວຍເປັນແມັດ ຖືກແລ້ວເນາະ ກໍໂອເຄ ເດ້ເນາະ ມັນຈະມີພິກັດແຕ່ລະໂຕ ແຕ່ລະຈຸດ ຄ່າ e ກໍເໝືອນເຮັດຄືກັນເນາະ Calculate Geometry ຄ່າ x ເນາະ ເພາະວ່າຄ່າ e ເນາະ ປຶບ ນີ້ເນາະ ແຕ່ລະອັນ ກະຈຸດແຕ່ລະຈຸດນີ້ແຫຼະ ຈຸດອ້າງອີງໂຕນີ້ແຫຼະ ທີ່ເຮົາຈະເອົາໄປໃສ່ໃນເອກະສານວ່າມີຈຸດອ້າງອີງຫຍັງແດ່ ຈຸດທີໜຶ່ງມີຈຸດຫຍັງແດ່ ສອງຈຸດຫຍັງແດ່ເນາະ ໂດຍຕິດກັບບ້ານນີ້ເນາະ. ມາຮອດນີ້ກະຖືວ່າສຳເລັດເນາະ ການແຕ້ມຢູ່ໃນກ່ອງ Boundary ເນາະ ໃນກ່ອງໂຕນີ້ເນາະ ເຮົາຈະແຕ້ມໄປເທື່ອລະກ່ອງເນາະ ສິ່ງທີ່ເຮົາຈະໄດ້ແຕ້ມມັນຈະມີຢູ່ສາມສີ່ກ່ອງ ແລ້ວສຸດທ້າຍຈະມາບອກວິທີໂຫຼດ GPS ເນາະ ວ່າເອົາເຂົ້າກ່ອງນີ້ກ່ອງນີ້ ວິທີຕັດພາບຖ່າຍ ຈະເປັນບົດຮຽນໃນຕໍ່ໄປເນາະ. ອັນນີ້ມາເຮົາແຕ້ມໄດ້ກ່ອງໜຶ່ງແລ້ວ ວິດີໂອນີ້ເນາະ ສຳເລັດແລ້ວ. ມາຮອດນີ້ກໍຂໍຂອບໃຈເນາະ ເຮົາຈະສືບຕໍ່ບົດຮຽນຕໍ່ໄປເນາະ. ອັນນີ້ຈະມາສອນວິທີການແຕ້ມດິນປັດຈຸບັນໃນກ່ອງຕໍ່ໄປເນາະ. ກ່ອງນີ້ກໍຖືວ່າສຳເລັດແລ້ວ ກໍຂໍຂອບໃຈເນາະ.